ເຂົາຢາກໄດ້ຫຍັງກໍໄດ້ໃຫ້ເຂົາເລີຍ ປະເທດໃຫຍ່ນະ ຂອງຢ້ານເຂົາເລີຍ. ຄວາມຄິດເພິ່ນວ່າຜູກມິດໃຫ້ໜັກແໜ້ນ ສາຍສຳພັນມິດຕະພາບພິເສດ ຄວາມເວົ້າງາມໆ ແຕ່ວ່າມິດມັນເປັນມິດແທ້ບໍ່ ຫຼືວ່າມິດທຽມ ມິດປອກລອກ ຫຼືວ່າມິດອີ່ຫຍັງ. ຕາມອາດຕະມາເບິ່ງໄປແລ້ວ ມັນຢາກເປັນມິດປອກລອກ. ທາງພາກເໜືອກໍມີແຕ່ຈີນມາຄຸມເບິດ ມັນມາກໍມາໃນນາມນັກທຸລະກິດ ມາເຊົ່າດິນເຈົ້າ ເຮັດສວນ ເຮັດໂຮງງານ ເຮັດອັນນັ້ນ ເຮັດອັນນີ້. ມີບາງເມືອງບາງແຂວງກໍເຊັນສັນຍາກັນຄັກແນ່ ຂ້ອຍໃຫ້ເຈົ້າມາຕັ້ງໂຮງງານນີ້ໄດ້ຢູ່ ແຕ່ວ່າແຮງງານນີ້ ຂໍໃຫ້ເຈົ້າຮັບເອົາຄົນຂ້ອຍ. ຄວາມປະສົງເພິ່ນກໍຢາກຫາງານໃຫ້ປະຊາຊົນຕົວເອງທຳ. ແຮງງານນີ້ຂ້ອຍຂໍນຳເຈົ້າ ໃຫ້ເອົາປະຊາຊົນຂ້ອຍ ວິຊາການຂອງເຈົ້າ. ບາດມາເຮັດແລ້ວມັນບໍ່ໄດ້ຫົວຊານຳຊ້ຳສັນຍາ ມັນກໍຂົນເອົາແຕ່ລູກແຕ່ຫຼານມັນນັ້ນແຫຼະມາເຮັດ. ໂດຍສະເພາະດ້ານເສດຖະກິດ ດ້ານສັງຄົມ. ເສດຖະກິດນີ້ມີອັນໃດອັນຂອງຄົນລາວເຮົາຊິອອກໜ້າອອກຕາ ພໍອວດອ້າງປະເທດອື່ນ? ເວລາແຂກຕ່າງດ້າວທ້າວຕ່າງເມືອງມາທ່ຽວປະເທດລາວ ຊື້ຂອງຕິດໄມ້ຕິດມືເມືອຝາກລູກຝາກຫຼານວ່າສິນຄ້າລາວ. ໄປເບິ່ງຮ້ານໃດກໍມີແຕ່ຂອງໄທເບິດ ໄປເບິ່ງຕຶກໃດກໍມີແຕ່ຂອງໄທ ຂອງຫວຽດນາມເບິດ. ຂອງລາວເຈົ້າສະບູກ້ອນໜຶ່ງກໍບໍ່ມີ. ຕົກເປັນຂີ້ຂ້າເຂົາທາງດ້ານເສດຖະກິດ ເອົາພື້ນແຜ່ນດິນລາວເຮັດຕະຫຼາດຂາຍຂອງໃຫ້ເຂົາ. ເວົ້າແນວນີ້ໂຈມຕີເພິ່ນບໍ່? ບໍ່ ບໍ່ແມ່ນໂຈມຕີ ເວົ້າຄວາມຈິງເພື່ອເຕືອນກັນນີ້ໄດ໋ ເຕືອນກັນ. ເງິນກໍແລ່ນຂຶ້ນກັບເຂົາໄປໝົດ ໄປສະໜັບສະໜູນ ໄປເຊຍຄົນຕ່າງຊາດຫຼາຍກວ່າເຊຍຄົນໂຕເອງ. ຂອງຜູ້ປົກຄອງປະເທດຊາດບ້ານເມືອງ ເພິ່ນກໍສອນໄວ້ ພຸດທະເຈົ້າ ເພິ່ນເອີ້ນວ່າພົມມະວິຫາລະທຳ ຄືເມດຕາ ຮັກແພງປະຊາຊົນ, ກະລຸນາ ສົງສານຊ່ອຍເຫຼືອປະຊາຊົນ, ມຸທິຕາ ຍິນດີນຳປະຊາຊົນ ເມື່ອເຫັນປະຊາຊົນຢູ່ເຢັນເປັນສຸກ ບໍ່ອິດສາຕາຮ້ອນເຂົາ, ອຸເປກຂາ ເປັນຜູ້ຕັ້ງຢູ່ໃນຍຸຕິທຳ ບໍ່ເຂົ້າຂ້າງ ບໍ່ອອກຂານັ້ນຂານີ້, ເຫັນລູກໂຕຜິດກໍວ່າລູກໂຕບໍ່ຜິດ, ລູກໂຕໄປຕີເຂົາກໍໄປເອົາໂທດຜູ້ຖືກຕີຊ້ຳ. ນັ້ນບໍ່ມີພົມມະວິຫາລະທຳ ຜິດວິໄສຂອງຜູ້ປົກຄອງ. ພຸດທະເຈົ້າເພິ່ນສອນໝົດເດ້. ທຳມະເພິ່ນປຽບຄືລົມຫາຍໃຈ, ອາຫານການກິນເພິ່ນປຽບຄືກົດໝາຍ. ສັງຄົມໂລກເຮົານີ້ຊິຢູ່ເຢັນເປັນສຸກໄດ້ ອາໄສປັດໄຈສອງຢ່າງ. ຄົນແຕ່ລະຄົນ ຄົນຜູ້ໜຶ່ງຜູ້ໜຶ່ງຊິມີຊີວິດຢູ່ໄດ້ ອາໄສປັດໄຈສອງຢ່າງ. ໜຶ່ງ ການຫາຍໃຈ, ສອງ ການກິນອາຫານ. ປະອັນໃດກໍບໍ່ໄດ້, ປະລົມຫາຍໃຈກໍຕາຍ, ປະອາຫານກໍຕາຍ. ສັງຄົມເຮົາກໍມີປັດໄຈສອງຢ່າງ, ໜຶ່ງ ສິນທຳ, ສອງ ລະກົດໝາຍບ້ານເມືອງ. ລົມຫາຍໃຈນີ້ເພິ່ນປຽບຄືກັນກັບສິນລະທຳ. ໃຜຊິໄປປ່ຽນລົມຫາຍໃຈ? ໂອ້ຍ ຂີ້ຄ້ານຫາຍໃຈທາງຮູດັງເດ້, ກູຊິຫາຍໃຈທາງກົ້ນ. ອາຫານການກິນຫັ້ນປ່ຽນແປງໄດ້, ປ່ຽນໄດ້. ມື້ນີ້ຢາກກິນລາບ ເຮັດລາບກິນ, ມື້ອື່ນຢາກກິນກ້ອຍ ກ້ອຍກິນ, ມື້ຮືຢາກກິນຕົ້ມກິນອ່ອມ ເຮັດນັ້ນ ປ່ຽນແປງໄດ້ອາຫານ. ແຕ່ວ່າມີຄຸນຄ່າເທົ່າກັນ, ຊິປະອາຫານກໍຕາຍ, ປະລົມຫາຍໃຈກໍຕາຍ. ບັດນີ້ສັງຄົມໂລກເຮົາ ສັງຄົມມະນຸດເຮົາທັງຫຼາຍນີ້ ກໍອາໄສປັດໄຈສອງຢ່າງ ຄືອາໄສສິນລະທຳກັບກົດໝາຍ. ສິນທຳເພິ່ນປຽບໃສ່ລົມຫາຍໃຈ, ກົດໝາຍເພິ່ນປຽບໃສ່ອາຫານການກິນ. ລົມຫາຍໃຈ ສິນທຳ ຜູ້ໃດປ່ຽນສິນທຳກໍຄືປ່ຽນລົມຫາຍໃຈ. ສ່ວນວ່າກົດໝາຍນັ້ນປ່ຽນແປງໄດ້ຄືກັນກັບອາຫານ. ມາດຕານີ້ ຍຸກນີ້ ສະໄໝນີ້ບໍ່ເໝາະ ປ່ຽນໃໝ່ ປ່ຽນໄດ້. ສ່ວນວ່າສິນລະທຳປ່ຽນບໍ່ໄດ້. ໃຜໄປປ່ຽນສິນປ່ຽນທຳນັ້ນແຫຼະແມ່ນອັນຕະລາຍໂລດ. ດຽວນີ້ຕາມອາດຕະມາສັງເກດເບິ່ງແລ້ວ ຮູ້ສຶກວ່າປະຊາຊົນເຮົານີ້ຢາກປ່ຽນລົມຫາຍໃຈຫຼາຍ ຄືປ່ຽນສິນປ່ຽນທຳ, ຂາດຄວາມເຄົາລົບໃນສິນ, ຂາດຄວາມເຄົາລົບໃນທຳ, ນັບມື້ກວ້າງ, ນັບມື້ຂວາງ, ນັບມາຕັ້ງແຕ່ເຮົາຍັງນ້ອຍແຕ່ກີ້, ແຕ່ໄລ່ແຕ່ນີ້ຄືນຫຼັງໄປແຕ່ 60-70 ປີຄືນຫຼັງນີ້ ເຮັດຮົ້ວເຮັດສວນຢູ່ນຳແຄມເຊນີ້ ຕັ້ງແຕ່ເໜືອຮອດໃຕ້, ສວນໝາກເຂົ້າໂພດ, ໝາກສາລີ, ໝາກແຕງ, ໝາກເຕົ້າ, ໝາກເຂືອ, ໝາກພິກ, ໝາກພາຍ ມີເບິດໃນຮູເຊຈຳພອນ. ບໍ່ມີໃຜລັກໄດ໋ຕະກີ້ໄດ໋, ບໍ່ມີຄົນລັກໄດ໋. ເປັນຫຍັງຈັ່ງບໍ່ລັກ? ເຂົາບໍ່ປ່ຽນລົມຫາຍໃຈ. ຄູ່ມື້ນີ້ຄົນເຮົາມັນປ່ຽນລົມຫາຍໃຈ, ປ່ຽນສິນປ່ຽນທຳ. ຜູ້ໃດຊື່ ຜູ້ໃດສັດ ຜູ້ໃດບໍ່ນັ້ນ ກໍບໍ່ຮັ່ງບໍ່ມີ ບໍ່ໄດ້ດິບໄດ້ດີກໍໄດ້. ນັ້ນໆໆ ປ່ຽນແລ້ວໄດ໋ ບັດນີ້ໄດ໋. ເພິ່ນວ່າຄົນຊື່ສັດ ຄົນມີສິນ ຄົນມີທຳ ເປັນຜູ້ຈະເລີນແຕ່ກີ້. ດຽວນີ້ໄປຕັ້ງຕໍ່ສິນຕັ້ງຕໍ່ທຳ ບໍ່ໄດ້ກິນຫຍັງນຳເຂົາ ບໍ່ທັນເຂົາດອກ ວ່າແລ້ວເດ້. ນັ້ນໆໆ ປ່ຽນລົມຫາຍໃຈແລ້ວນະ. ຍ້ອນສັງຄົມເຮົາພາກັນປ່ຽນລົມຫາຍໃຈ ຄືດັ່ງວ່າມານັ້ນແຫຼະ ມັນຈັ່ງວ່າຄວາມວຸ່ນ ວຸ່ນວາຍໃນສັງຄົມເຮົາ ນັບມື້ກວ້າງ ນັບມື້ຂວາງ ນັບມື້ຂະຫຍາຍຕົວ. ລັກເລັກຂະໂມຍນ້ອຍກໍຫຼາຍ ລັກບັກໃຫຍ່ໆກໍຫຼາຍ. ປ່າດົງພົງໄພ ໄມ້ຢູ່ເທິງພູເທິງຜາ ມີລາຄາເທົ່າໃດ ຂຶ້ນໄປເອົາລົງມາເບິດ. ບໍ່ວ່າຕັ້ງແຕ່ຄົນປ່ຽນລົມຫາຍໃຈ ລີງກໍປ່ຽນລົມຫາຍໃຈ. ລີງຢູ່ດົງເມືອງນີ້ ແຕ່ຄາວສະໄໝຂ້ອຍເປັນຈົວຢູ່ບ້ານລຳເທນນີ້ ມັນບໍ່ໄດ້ອອກມາຫາກິນຂອງປູກຂອງຝັງຄົນໃດ ຢູ່ແຕ່ໃນດົງຫັ້ນໃດ. ບັດດຽວນີ້ ໂອ້ຍ ຄົນແຖວນັ້ນຈະແມ່ນຈົມອຸກຈົມອັງ ຈົມທຸກຈົມຍາກນຳລີງ. ບ້ານດົງເມືອງ ບ້ານທ່າມ່ວງ ບ້ານສະຂຶ້ນ ລຳເທນ ຮອດບ້ານທວດພີ້ລະ ປູກອີ່ຫຍັງກໍບໍ່ໄດ້ກິນ ເຂົາວ່າລີງມັນມາຫຍ້ຳເບິດວ່າຊັ້ນ. ລີງກໍບໍ່ມີສິນບໍ່ມີທຳ ເຫັນຄົນຂາດສິນຂາດທຳ ລີງກໍຂາດສິນຂາດທຳ. ຕົວະ ມັນເປັນໄປຕາມຍຸກຕາມສະໄໝມັນ. ປ່ຽນອິລິຍາບົດກໍແມ່ນອອກຈາກຄອບຄົວເຮືອນຊານມາຢູ່ວັດຢູ່ວາ ພໍໃຫ້ໃຈໂລ່ງແດ່ຈັກໜ້ອຍ. ຢູ່ໃນເຮືອນໃນຊານມັນມີແຕ່ຂີ້ຝຸ່ນກຸ້ມຢູ່ ຈັກຂີ້ຝຸ່ນຈາກລູກ ບໍ່ຈັກຂີ້ຝຸ່ນຈາກຫຼານ ບໍ່ຈັກຂີ້ຝຸ່ນຈາກອ້າຍຈາກນ້ອງ ປິວຢູ່ອັດດັງອັດປາກໄວ້ພຸ້ນລະ. ອີ່ຫຍັງຂີ້ຝຸ່ນ ຄວາມວຸ່ນວາຍຫັ້ນນະ. ຍິ່ງຄອບຄົວໃດຄູ່ມື້ນີ້ຖືກລູກກິນຢາບ້າ ແຮ່ງຂີ້ຝຸ່ນຫຼາຍ. ໂອ້ຍ ຈະເຮັດແນວໃດແຫຼະ ມັນເຖິງຍຸກເຖິງປາງມັນ. ແຕ່ວ່າແນວໃດກໍຕາມ ແຕ່ເຮົາໃນຖານະປະຕິຍານຕົນເຖິງພຸດທະເຈົ້າ ພະທຳມະເຈົ້າ ພະສັງຄະເຈົ້າ ເປັນສະລະນະ ເປັນທີ່ເພິ່ງ ໃຫ້ໝັ້ນຄົງຂະໜົງແກ່ນຢູ່ກັບສິນກັບທຳນີ້ແຫຼະ. ຢາກເພິ່ງພະພຸດທະເຈົ້າ ກໍຕ້ອງເພິ່ງທຳມະ ເອົາທຳມະມາເປັນເຄື່ອງຄ້ຳເຄື່ອງຊູຈິດໃຈເຮົາ.